ຍາມເຊົ້າໆ ສ່ຳນີ້ກໍພໍດີແຫຼະເນາະພີ່ນ້ອງ. ໝາກຖົ່ວເພິ່ນເອົາໄປຜັດ ເພິ່ນບໍ່ໄດ້ໄປຕຳຄືເຮົາດອກ. ເກັບອັນໝາກອັນນີ້ຫຼາຍກະບໍ່ມັກ ຕ້ອງເກັບເອົາແບບພໍດີ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີ ເທື່ອລະຄູ່ແບບນີ້ແຫຼະປູກນະພີ່ນ້ອງ ບໍ່ໄດ້ປູກຫຼາຍດອກ ພໍໄດ້ເກັບໃຫ້ເພິ່ນ. ປາດໂທ້ ພີ່ນ້ອງເອີຍ ຄວາມອຸດົມສົມບູນ ເບື້ອງນັ້ນເດ້ ຂ້ອຍຊິເກັບໄດ້ ທາງນັ້ນເປັນຄອງ ທາງນັ້ນເປັນຄອງ ຂ້ອຍກໍຊິຢື້ເອົາແຕ່ທາງນີ້ແຫຼະ. ມື້ແລງໃຫ້ສາມີຂ້ອຍມາເກັບຕໍ່. ໝາກຖົ່ວງາມ ຂະໜາດປູກສ່ຳນີ້ກໍຍັງ ຜູ້ເທື່ອຢູ່ຂ້ອຍປູກນັ້ນເທື່ອລະສອງຄູ່ ກໍເທື່ອລະຄູ່ຫາກໄດ້ເທື່ອລະ 7 ໂລ 8 ໂລອີ່ຫຼີໄດ໋. ຄູ່ນັ້ນຄູ່ນີ້ ແບບປູກປ່ຽນໄປປ່ຽນມາພີ່ນ້ອງ ແບບວ່າບໍ່ໃຫ້ມັນຂາດ ຕ້ອງໃຫ້ມີຕະຫຼອດ. ເຮົາກໍປູກບໍ່ໄດ້ຫຼາຍນະພີ່ນ້ອງ ສ່ຳນີ້ແຕ່ລະລອບ. ໂອ້ຍ ບໍ່ຢາກລົງນ້ຳຂີ້ຕົມເດ້ ກໍມີເກີບໂບກຢູ່ດອກ. ປູຕູ ເກັບໄວ້ນຳ ຢ້ານມັນຕຶງເກີນ.